ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການຊົ່ວໂມງກິລາ ໃນການນຳສະເໜີເຖິງວຽກງານການເຄື່ອນໄຫວຂອງຂົງເຂດກິລາລາວ ແລະ ມື້ນີ້ທີມງານລາຍການຊົ່ວໂມງກິລາກໍຖືວ່າມີໂອກາດທີ່ດີໄດ້ລົງມາທີ່ແຂວງຈຳປາສັກ ຈະມາສົນທະນາ ແລ້ວກໍເວົ້າເຖິງວຽກງານການເຄື່ອນໄຫວຂອງພະແນກສຶກສາທິການ ແລະ ກິລາ ກັບວຽກງານກິລາກາຍະກຳ ໃນການເຄື່ອນໄຫວພາຍໃນແຂວງ ແລ້ວກໍການນຳນັກກິລາໄປແຂ່ງຂັນໃນງານລະດັບຊາດ ກໍຄືກິລາແຫ່ງຊາດ ຫຼືວ່າງານຕ່າງໆທີ່ສຳຄັນ ແລະ ໃຫ້ກຽດເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ກໍແມ່ນທັງທ່ານ ວຽງນະຄອນ ບົວລະພາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ ຜູ້ຊີ້ນຳວຽກງານກິລາກາຍະກຳທາງແຂວງຈຳປາສັກ. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ກໍຢາກຈະມາ ຖືວ່າມື້ນີ້ທີມງານລາຍການຊົ່ວໂມງກິລາເຮົາ ຖືວ່າມີໂອກາດທີ່ດີເນາະ ໄດ້ລົງມາທາງແຂວງຈຳປາສັກ. ເຈົ້າ ກໍຢາກຈະມາສົນທະນາ ແລ້ວກໍເວົ້າກັບວຽກງານການເຄື່ອນໄຫວຂອງກິລາກາຍະກຳພາຍໃນແຂວງເຮົາເນາະ. ກໍຢາກໃຫ້ທາງທ່ານນີ້ເນາະ ໄດ້ສັງລວມວຽກງານການເຄື່ອນໄຫວໃນຊຸມປີທີ່ຜ່ານມາ ເຮົາມີການເຄື່ອນໄຫວຄືແນວໃດ? ສຳລັບວຽກງານກິລາກາຍະກຳຂອງແຂວງຈຳປາສັກຂອງເຮົານີ້ ກໍແມ່ນວຽກງານໜຶ່ງທີ່ສຳຄັນ ແລະ ກໍນອນໃນສາມວຽກຫຼັກຂອງວຽກງານການສຶກສາຂອງພວກເຮົາ. ເຈົ້າ ທີ່ວ່າໄດ້ຈັດຕັ້ງປະຕິບັດໃນຊຸມປີຜ່ານມາ ກໍມີຫຼາຍອັນທີ່ພົ້ນເດັ່ນ. ເຈົ້າ ໃນນັ້ນກໍແມ່ນໄດ້ເຂົ້າຮ່ວມທັງພາຍໃນ ແລະ ຕ່າງປະເທດ. ເຈົ້າ ເປັນຕົ້ນແມ່ນໄປຮ່ວມການແລ່ນຂຶ້ນພູລະດັບຊາດຄັ້ງທີ 29 ພິຊິດຍອດພູບາຣາທີແຂງ ບິງເຟືອກ ສສ ຫວຽດນາມຫັ້ນເນາະ. ໃນນັ້ນກະຈັດການແຂ່ງຂັນເບຕັງຕ້ອນຮັບວັນສຳຄັນ ກໍຄືວັນກອງທັບຄົບຮອບ 75 ປີ ແລະ ກະຈັດການແຂ່ງຂັນຕໍ່ຫວາຍຊິງຂັນປະທານສູນເດືອນ 10 ມ ເນາະ. ແລ້ວກະນອກຈາກນັ້ນກະມີການແຂ່ງຂັນບານສົ່ງຍິງ ຊິງຂັນປະທານສູນການຄ້າເດືອນ 10 ມ ເຊັ່ນດຽວກັນ ແລະ ຈາກນັ້ນກໍເຂົ້າຮ່ວມແຂ່ງຂັນກິລາມວຍເທຄວັນໂດ ຊິງຂັນປະທານສະຫະພັນເທຄວັນໂດແຫ່ງຊາດທີ່ນະຄອນຫຼວງວຽງຈັນເນາະ. ເຈົ້າ ອັນນີ້ກໍແມ່ນຂະບວນການທີ່ພົ້ນເດັ່ນທີ່ພວກເຮົາເຄື່ອນໄຫວ ແລະ ກໍຍັງຫຼາຍໆລາຍການທີ່ເຮົາໄດ້ເຂົ້າຮ່ວມ ເຊິ່ງວ່າເຂົ້າຮ່ວມກິລາມິດຕະພາບເຊື່ອມຄວາມສຳພັນສາມປະເທດ ລາວ ໄທ ກຳປູເຈຍ. ເຈົ້າ ຊຶ່ງເພິ່ນໄດ້ຈັດຂຶ້ນທີ່ປະເທດໄທ ຈັງຫວັດສຸລິນ. ຈາກນັ້ນກໍເຂົ້າຮ່ວມການແຂ່ງຂັນກະຕໍ້ຊິງຂັນທ່ານເຈົ້າແຂວງ ຖືວ່າພວກເຮົາກໍຈັດລຸ້ນທົ່ວໄປ ລຸ້ນອາວຸໂສ ແລ້ວກະນອກຈາກຂະບວນການກິລາ ກໍມີຂະບວນການສິລະປະ ຊັ້ນປະຖົມ ຊັ້ນມັດທະຍົມ ໃນທົ່ວແຂວງຂອງພວກເຮົານີ້ເນາະ. ເຈົ້າ ແລ້ວກະກິດຈະກຳສະເຫຼີມສະຫຼອງວັນກຳເນີດກິລາລາວ. ເຈົ້າ ເຈົ້າ ຊຶ່ງວ່າວັນທີ 13 ກໍລະກົດ ຄົບຮອບ 59 ປີເນາະ ກໍເປັນຂະບວນການຟົດຟື້ນໃນທົ່ວ ເຈົ້າ ແຂວງຂອງພວກເຮົານີ້ເນາະ. ແລ້ວກະອັນນັ້ນກະແມ່ນອັນໜຶ່ງ ແລ້ວກະສາມາດເຂົ້າຮ່ວມການແຂ່ງຂັນກະຕໍ້ຊິງຂັນປະທານສະຫະພັນກະຕໍ້ແຫ່ງຊາດທີ່ນະຄອນຫຼວງວຽງຈັນ ຖືວ່າໄດ້ອັນດັບໜຶ່ງກັບອັນດັບສາມເນາະ. ອັນນີ້ກໍເປັນຜົນງານຂອງຂະບວນການກິລາ ຫຼືວ່າກິດຈະກຳທີ່ເຮົາໄດ້ເຂົ້າຮ່ວມ. ນອກຈາກນັ້ນກໍເຂົ້າຮ່ວມກິລາແຂ່ງຂັນມວຍເທຄວັນໂດ ຊິງຂັນທູດເກົາຫຼີ. ເຈົ້າ ທີ່ແຂວງຫຼວງພະບາງ ກໍສາມາດໄດ້ຮັບຫ້າຫຼຽນຄຳ ຫົກຫຼຽນເງິນ ແລະ 11 ຫຼຽນທອງ. ໃນການຈັດແຂ່ງຂັນກິລາເບຕັງຊິງຂັນເຈົ້າແຂວງນີ້ ກະຜ່ານມາພວກເຮົາກໍໄດ້ມີການປະກອບສ່ວນຈາກບັນດາຫ້າງຮ້ານ ຫຼືວ່າຄູ່ຮ່ວມພັດທະນາຕ່າງໆ ເຊິ່ງສະໜັບສະໜູນເປັນລາງວັນ. ເຈົ້າ ໂດຍວ່າຊິງຂັນທ່ານເຈົ້າແຂວງກໍມີ 110 ທີມທີ່ເຂົ້າຮ່ວມໂດຍບໍ່ໄດ້ລົງທະບຽນເນາະ. ອັນນີ້ກໍເປັນໝາກຜົນຜົນງານຂອງເຮົາທີ່ ເຈົ້າ ຮ່ວມແຮງຮ່ວມໃຈຂອງຊາວແຂວງຈຳປາສັກຂອງພວກເຮົາ ນຳພາຂະບວນການຕ້ອນຮັບກອງປະຊຸມໃຫຍ່ຕ່າງໆ ວັນສຳຄັນຂອງຊາດ. ນອກນັ້ນກໍເຂົ້າຮ່ວມຫຼ້າສຸດຂອງປີ 2024 ກໍແມ່ນເຂົ້າຮ່ວມກິລາມັດທະຍົມ. ເຈົ້າ ທີ່ຄັ້ງທີ 7 ທີ່ ເຈົ້າ ແຂວງສາລະວັນ. ກໍຖືວ່າວຽກງານການເຄື່ອນໄຫວເນາະ ໃນຊຸມປີຜ່ານມາ ຫຼາຍເຫດການ ຫຼາຍຜົນງານທີ່ວ່າເຮົາພົ້ນເດັ່ນໃນການນຳພານັກກິລາພາຍໃນແຂວງຈຳປາສັກເຮົາອອກເຄື່ອນໄຫວ. ແລ້ວກໍຄືລ່າສຸດໃນປີ 2024 ຄືທ່ານວ່າເນາະ ງານກິລານັກຮຽນຄັ້ງທີ 7 ຢູ່ທີ່ສາລະວັນ. ສາລະວັນ ເປັນຈັ່ງໃດໃນການເຂົ້າຮ່ວມແຂ່ງຂັນໃນເທື່ອນີ້? ເຮົາໄດ້ບັນລຸຕາມເປົ້າໝາຍບໍ່ ຫຼືວ່າຫຼຸດຄາດໝາຍແນວໃດ? ກໍຖືວ່າການເຂົ້າຮ່ວມກິລານັກສຶກສາມັດທະຍົມຄັ້ງທີ 7 ທີ່ແຂວງສາລະວັນນີ້ ກໍພວກເຮົາກໍສາມາດບັນລຸຕາມເປົ້າໝາຍເນາະ. ເຈົ້າ ທີ່ໄດ້ 20 ຫຼຽນຄຳ 20 ຫຼຽນເງິນ ແລະ 20 ຫຼຽນທອງເນາະ. ຖືວ່າລວມ 60 ຫຼຽນຕາມເປົ້າ. ເຈົ້າ ຖືວ່າເບື້ອງຕົ້ນເຮົາກໍຄາດຄະເນໄວ້ບໍ່ວ່າເຮົາຈະບັນລຸໄດ້ເຖິງ ແມ່ນ ເຖິງລະດັບນີ້? ແມ່ນ ກໍລື່ນຄາດໝາຍເນາະ. ຖືວ່າລື່ນຄາດໝາຍ. ຖືວ່າລື່ນຄາດໝາຍ. ແລ້ວຫຼັງຈາກທີ່ນັກກິລາທີ່ເຮົາແຂ່ງຂັນໃນ 2024 ເນາະ ກິລານັກຮຽນນີ້ເດ້ ກັບມາເດ້ ເຮົາມີການຍ້ອງຍໍສົ່ງເສີມແນວໃດບໍ່ກັບນັກກິລາແຕ່ລະພາກສ່ວນ? ພາຍຫຼັງທີ່ທີມນັກກິລາພວກເຮົາໄດ້ກັບມາສູ່ແຂວງແລ້ວ, ທາງອຳນາດການປົກຄອງແຂວງສົມທົບກັບພະແນກສຶກສາໄດ້ຈັດພິທີ ເຈົ້າ ມອບຫຼຽນ ແລະ ລາງວັນເນາະ ເປັນບຳເໜັດ ແລະ ເປັນໃບຍ້ອງຍໍຂອງທາງເຈົ້າແຂວງ. ເຈົ້າ ແລະ ສຳລັບນັກກິລາທີ່ບໍ່ໄດ້ຫຼຽນ ເຈົ້າ ກໍໄດ້ມີແບ່ງນ້ຳຈິດນ້ຳໃຈຂອງແຕ່ລະສະຫະພັນໃຫ້ເຂົາເຈົ້າ ພໍເປັນກຳລັງໃຈ ແລະ ກໍມີການນະໂຍບາຍດ້ານໃບຍ້ອງຍໍຈາກພະແນກສຶກສາທິການແຂວງຂອງພວກເຮົາ. ເຈົ້າ ແລ້ວຕໍ່ກັບຜົນງານຄືດັ່ງກ່າວເດ້ ທັງນັກກິລານັກຮຽນເຮົາມີປະສົບຜົນສຳເລັດ ແລະ ບໍ່ປະສົບຜົນສຳເລັດເດ້ ກັບການສືບຕໍ່ໃນການພັດທະນາເດ້ ກິລາແນວນີ້ເຮົາແຜນແນວໃດໃນການກຽມນັກກິລາໃນຊຸດນັ້ນ ເພື່ອວ່າຈະຕໍ່ໄປໃສ່ໃນງານກິລາແຫ່ງຊາດທ້າຍປີນີ້? ເຈົ້າ ອັນນີ້ກໍແມ່ນສ່ວນໜຶ່ງເນາະ ທີ່ເປັນກຳລັງແຮງໃຫ້ພວກເຮົາທີ່ຈະສານຕໍ່ໃນການກະກຽມ ແລະ ກະເຂົ້າສູ່ລະດັບກິລາແຫ່ງຊາດທີ່ຈະຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນນີ້. ເຈົ້າ ກະຊ່ວງນີ້ແມ່ນກຳລັງກະກຽມໃຫ້ແຕ່ລະສະຫະພັນຊິໄດ້ປະຊຸມກັນ ກະກຽມນັກກິລາຂອງແຕ່ລະສະຫະພັນເຂົ້າຮ່ວມ. ເຈົ້າ ເຈົ້າ ກໍຖືວ່າໄລຍະນີ້ເຮົາແມ່ນສຳລັບການກຽມໃສ່ນັກກິລາແຫ່ງຊາດຄັ້ງທີ 12 ນີ້ຢູ່ທີ່ນະຄອນຫຼວງ ແບບປັດຈຸບັນນີ້ຄວາມຮັກຫາກະກຽມແຕ່ລະອະນຸກຳມະການຕ່າງໆ. ເຈົ້າ ແລ້ວຄວາມຄືບໜ້ານີ້ ເຮົາມາຮອດປັດຈຸບັນນີ້ ເຮົາມີພໍຄ່າວໆບໍ່ວ່າເຮົາກຳນົດຈາກປະເພດກິລາທີ່ຈະເຂົ້າຮ່ວມແຂ່ງຂັນ ຕັ້ງເປົ້າໄວ້ແນວໃດໃນການແຂ່ງຂັນ? ເຈົ້າ ຖືວ່າມາຮອດປັດຈຸບັນນີ້ເນາະ ການກະກຽມຂັ້ນແຂວງຂອງເຮົານີ້ ກໍຖືວ່າເຮົາໄດ້ເຮັດນິຕິກຳອອກຂໍ້ຕົກລົງ ເຈົ້າ ຄະນະຮັບຜິດຊອບກະກຽມເຂົ້າສູ່ກິລາແຫ່ງຊາດນີ້ ໃນເບື້ອງຕົ້ນນີ້ ເຊິ່ງເປັນປະທານຂອງທ່ານຮອງເຈົ້າແຂວງ. ເຈົ້າ ໃຫ້ມັນສຳເລັດເນາະ ແລະກະຖືວ່າກະກຽມແຜນ ເຖິງປະເພດກິລາ ແລະ ເຖິງງົບປະມານຈຳນວນໜຶ່ງທີ່ ເຈົ້າ ຕອບສະໜອງໃຫ້ແກ່ການຮັບໃຊ້ໃນການຝຶກຊ້ອມໃນການແຂ່ງຂັນນີ້ນະ. ມາຮອດໃນປັດຈຸບັນນີ້ກໍແມ່ນວ່າຈະເຂົ້າລາຍງານໃນກອງປະຊຸມຂອງຄະນະຮັບຜິດຊອບທັງໝົດແມ່ນ 24 ປະເພດ ທີ່ຈະເຂົ້າຮ່ວມແຂ່ງຂັນ. ເຈົ້າ ຖືວ່າ 24 ປະເພດ ເຈົ້າ ຕັ້ງທີ່ວ່າຄາດໝາຍຈະເຂົ້າຮ່ວມແຂ່ງຂັນ. ເຈົ້າ ແຕ່ວ່າປັດຈຸບັນນີ້ເຮົາຍັງເລີ່ມ ແມ່ນ ເກັບເອກະສານ ຫາກະກຽມ ກຳລັງຊິປະຊຸມດ້ານເຕັກນິກສະເພາະກັບສະຫະພັນ ກຽມຄວາມພ້ອມທຸກຢ່າງ ເຈົ້າ ເຂົ້າຮ່ວມເນາະ. ແລ້ວໃນ 24 ປະເພດກິລາເດ້ ໃນການເຂົ້າຮ່ວມເທື່ອນີ້ເດ້ ເຮົາຕັ້ງເປົ້າໄວ້ໜ້ອຍຫຼາຍປານໃດ ຢູ່ອັນດັບໃດຂອງຕາຕະລາງຫຼຽນລາງວັນ? ກະຄິດວ່າອັນດັບປະມານທີ 4 ເຈົ້າ ທົ່ວປະເທດ ຖ້າມັນຕາມຄວາມຄາດໝາຍຂອງພວກເຮົາ. ຄາດໝາຍມັນຈະຢູ່ອັນດັບ 4 ຂອງຕາຕະລາງຄະແນນ. ໃຊ່ ເຈົ້າ ແລ້ວກໍຢາກຈະມາຖາມທາງທ່ານເນາະ ກ່ຽວກັບການຈັດຕັ້ງປະຕິບັດວຽກງານຕ່າງໆ ກິລາກາຍະກຳພາຍໃນແຂວງເຮົາເດ້ 6 ເດືອນຕົ້ນປີ ແລະ 6 ເດືອນທ້າຍປີເຮົາເດ້ ມີຂະບວນການຄືແນວໃດທ່ານ? ເຈົ້າ ກະເພື່ອສືບຕໍ່ຈັດຕັ້ງປະຕິບັດເນາະ ໃນວຽກງານພັດທະນາກິລາຂອງແຂວງ ແລະ ຕິດພັນກັບການກໍ່ສ້າງຊັບພະຍາກອນມະນຸດຂອງເຮົານີ້ ກະວຽກງານກິລາກະແມ່ນນອນຢູ່ໃນຫ້າຫຼັກມູນຂອງການສຶກສາຂອງເຮົາເນາະ. ເຈົ້າ ທີ່ຈັດຕັ້ງຜັນຂະຫຍາຍມາເປັນແຕ່ລະໄລຍະຫັ້ນເນາະ. ຖືວ່າມາຮອດປັດຈຸບັນນີ້ກໍ ການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ພວກເຮົາກໍສາມາດປັບປຸງບັນດາໂຮງຈັກການຈັດຕັ້ງ ກໍຄືສະຫະພັນ ແຕ່ລະ ເຈົ້າ ສະຫະພັນນີ້ເນາະ ເຈົ້າ ເພື່ອວ່າກະກຽມຄວາມພ້ອມໃຫ້ມັນມີຄວາມພ້ອມສູງຕໍ່ການເຂົ້າຮ່ວມນີ້ແຫຼະ. ເຈົ້າ ນີ້ໃນເບື້ອງຕົ້ນນີ້ສາມາດສຳເລັດແລ້ວສາມສະຫະພັນເນາະ ເຊັ່ນວ່າສະຫະພັນກິລາດອກປີກໄກ່, ສະຫະພັນບານບ້ວງ ແລະ ສະຫະພັນໝາກເສິກ ແລະ ເຈົ້າ ກໍຍັງຈະສືບຕໍ່ປັບປຸງຫຼາຍສະຫະພັນທີ່ຍັງບໍ່ທັນໄດ້ ອັນນັ້ນ ເພາະວ່າມັນຮອດໄລຍະ ອັນນັ້ນ ກະກຽມ ຄືວ່າສະໄໝໃໝ່ເນາະ ອັນນັ້ນ ສະໄໝເກົ່າກໍຜ່ານໄປແລ້ວ ເຈົ້າ ກໍຈະມີການລວບລວມຄືນ ກະກຽມຄືນໃຫ້ມີຄວາມພ້ອມສູງທີ່ສຸດຫັ້ນແຫຼະ. ເຈົ້າ ແລ້ວເຮົາປະຕິບັດໄດ້ຄືແນວໃດ ແລ້ວກໍຈຸດໃດທີ່ຍັງເປັນຂໍ້ຄົງຄ້າງທີ່ເຮົາຕ້ອງໄດ້ສືບຕໍ່ໃນວຽກງານການເຄື່ອນໄຫວໃນ 6 ເດືອນຕົ້ນປີ ແລະກໍທ້າຍປີ? ເຈົ້າ ບັດນີ້ໃນອັນທີ່ພົ້ນເດັ່ນເຮົາໄດ້ເຄື່ອນໄຫວປັດຈຸບັນນີ້ ເຮົາກໍພາຍຫຼັງທີ່ປັບປຸງສະຫະພັນແລ້ວ ນອກຈາກການຈັດຕັ້ງບຸກຄະລາກອນຮັບໃຊ້ໃນແຕ່ລະສະຫະພັນແລ້ວ ເຮົາກໍມາປັບ ປັບປຸງວຽກງານພື້ນຖານໂຄງລ່າງ ໂດຍສະເພາະກໍແມ່ນສະໜາມກິລາ. ແຕ່ວ່າໃນປັດຈຸບັນນີ້ພວກເຮົາກໍສາມາດປັບປຸງສະໜາມກິລາດອກປີກໄກ່ເນາະ, ປັບປຸງສະໜາມກິລາບ້ານບ້ວງ, ບ້ານຊົງ ກາງແຈ້ງ ກະຕໍ່ຫວາຍກາງແຈ້ງເນາະ. ແລ້ວກະສະໜາມກິລາປິງປອງ ທີ່ວ່າເພິ່ນໄດ້ ເມື່ອກ່ອນເພິ່ນໄດ້ເຮັດຫ້ອງກິລາປິງປອງຢູ່ກອງອັດສະຈັນເຮົານີ້. ເຈົ້າ. ບາດນີ້ປັດຈຸບັນເພິ່ນໄດ້ຍ້າຍໄປເອົາຫ້ອງທີ່ວ່າເປັນຕຶກໜຶ່ງຢູ່ໃນບໍລິເວນກິລາເຮົານີ້ຢູ່ ກໍເປັນກິລາໃນຮົ່ມຄືກັນ ເຊັ່ນດຽວກັນ. ເຈົ້າ. ນອກຈາກນັ້ນກໍມີກິລາສະນຸກເກີ ກຳລັງປັບປຸງ ຈະຕັ້ງສະຖານທີ່ ຫຼືວ່າໂຕະແຂ່ງຂັນ ໃນເບື້ອງຕົ້ນແມ່ນປະມານສີ່ໂຕະກ່ອນເນາະ. ເຈົ້າ. ຈະຮອງຮັບໃນການກະກຽມກິລາແຫ່ງຊາດ. ຕົງນີ້ກໍພວກເຮົາກໍແມ່ນມີຫຼາຍຂະບວນການຫັ້ນແຫຼະ ແລະກໍມີຫຼາຍກິດຈະກຳທີ່ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງ ເຈົ້າ ທີ 9 ນີ້ ທີ່ມາເຖິງໃນມໍ່ໆນີ້ເນາະ ກະເຮັດໃຫ້ມີບັນຍາກາດຫຼາຍ ແລະກະມີຂະບວນການຟົດຟື້ນ ນອກຈາກຫຼາຍບັນດາໃນທົ່ວສັງຄົມຂອງເຮົາມາຊົມໃຊ້ຢູ່ສະໜາມ ເປັນບ່ອນສະໜາມ ເປັນບ່ອນສະຖານທີ່ອອກກຳລັງກາຍແລ້ວເນາະ ທາງແຂວງຂອງເຮົາກໍໄດ້ເຮັດສວນໝາກແມງຫົນໃຈຢູ່ໜ້າສະໜາມ ເຈົ້າ ເພື່ອຮັບຮອງໃຫ້ແກ່ການມາອອກກຳລັງກາຍ ມາພັກຜ່ອນ ມາຍ່າງທ່ຽວຊົມບັນຍາກາດຕ່າງໆ ກໍຖືວ່າມີບັນຍາກາດຟົດຟື້ນຫຼາຍຂຶ້ນ. ເຈົ້າ. ກໍຖືວ່າທັງວຽກງານຕ່າງໆເນາະ ເຈົ້າ ຜ່ານການເຄື່ອນໄຫວ ຂະບວນການຕ່າງໆນີ້ຜ່ານມາ ເຮົາພໍສິ່ງໃດທີ່ວ່າເປັນສິ່ງທ້າທາຍເຮົາທີ່ສຸດໃນການເຄື່ອນໄຫວວຽກງານກິລາກາຍະກຳ? ກະໃນສຳລັບວຽກງານກິລາກາຍະກຳຂອງເຮົານີ້ເນາະ ອັນທີ່ເປັນຫ່ວງແທ້ໆ ກໍແມ່ນວ່າບຸກຄະລາກອນ ຄືນັກກິລາຂອງເຮົາແຕ່ລະລຸ້ນ. ເຈົ້າ. ພວກເຮົາຈະເປັນ ມີຫຼາຍອາຄາເດມີທີ່ສາມາດສ້າງຕົວນັກກິລາເນາະ ແລ້ວກໍສາມາດໄດ້ໄປນຳໃຊ້ຫຼາຍສະໂມສອນ. ເຈົ້າ. ແລ້ວກໍສາມາດຫຼາຍໄປອອກນອກແຂວງວ່າຊັ້ນຊະເນາະ. ເຈົ້າ. ອັນນີ້ກໍເຮັດໃຫ້ສິ່ງທ້າທາຍພວກເຮົາຊິສ້າງນັກກິລາໃໝ່ເພື່ອທົດແທນ ມັນກໍມີຄວາມຫຍຸ້ງຍາກ. ເອົາ ແລ້ວຕໍ່ກັບຄືທ່ານວ່າເນາະ ການສ້າງນັກກິລາເຮົາມີແລ້ວ ເຈົ້າ ແຕ່ວ່າກະຈາຍອອກໄປຢູ່ບັນດາແຂວງອື່ນນະ ເອົາ ທ່ານ ເຈົ້າ ມີທັດສະນະແນວໃດບໍ່ກ່ຽວກັບການແຂ່ງຂັນກິລາແຫ່ງຊາດນີ້ເນາະ ວ່າຕ້ອງມີທັດສະນະແນວໃດ ວ່າຕ້ອງເອົາຄົນພາຍໃນແຂວງແທ້ບໍ່ ຫຼືວ່າຄືຈັ່ງເຮົາເຫັນຫຼາຍຜ່ານມາເນາະ ກິລາປະເພດນີ້ຄົນພື້ນຖານແມ່ນເກີດຢູ່ແຂວງຈຳປາສັກ ແຕ່ວ່າ ເຈົ້າ ສຳລັບໄປຫຼິ້ນໃຫ້ຢູ່ແຂວງອື່ນນີ້ ທ່ານມີທັດສະນະແນວໃດຕໍ່ກັບການກຽມນັກກິລາແຕ່ລະພາກສ່ວນເຂົ້າຮ່ວມການແຂ່ງຂັນກິລາແຫ່ງຊາດ? ຖືວ່າໂດຍລວມແລ້ວ ຈຳປາສັກພວກເຮົາກໍແມ່ນວ່າເປັນຄົນນ້ຳໃຈເນາະ ນັກກິລາແຫຼະ ກໍຖືວ່າ ເຈົ້າ ມີຜົນງານອັນໂດດເດັ່ນມາຫຼາຍປະເພດເນາະ. ເຈົ້າ. ແຕ່ໂດຍລວມແລ້ວກໍແມ່ນຢາກໃຫ້ລູກຫຼານຊາວແຂວງຈຳປາສັກພວກເຮົາແຫຼະ ມາຮັບໃຊ້ແຂວງຂອງພວກເຮົາເປັນສ່ວນໃຫຍ່ເນາະ. ເຈົ້າ. ຖືວ່າຢາກໃຫ້ແຕ່ລະແຂວງເນາະ ຖ້າວ່າເປັນ ເຈົ້າ ຄືນະຄອນຫຼວງກໍຕ້ອງໃຫ້ເປັນຄົນນະຄອນຫຼວງ ເຈົ້າ ຊຽງຂວາງກໍເປັນໃຫ້ຄົນຊຽງຂວາງ ຈຳປາສັກ ເຈົ້າ ຕ້ອງເປັນຄົນຈຳປາສັກ ເພື່ອວ່າເປັນການພັດທະນາ ແມ່ນ ກິລາພາຍໃນແຂວງ. ເຈົ້າ. ແລ້ວຕໍ່ກັບການກຽມແຂ່ງຂັນກິລາແຫ່ງຊາດຄັ້ງນີ້ເນາະ ຄັ້ງທີ 12 ທີ່ນະຄອນຫຼວງວຽງຈັນເດ້ ຄັ້ງຕໍ່ໄປເດ້ ເຮົາທາງແຂວງຈຳປາສັກເຮົາໄດ້ມີແຜນໄວ້ບໍ່ວ່າຢາກຈະຍື່ນຂໍ້ສະເໜີເພື່ອວ່າແຈ້ງເຈດຈຳນົງໃນການເປັນເຈົ້າພາບກິລາແຫ່ງຊາດຄັ້ງຕໍ່ໄປ? ເຈົ້າ ອັນກະນີ້ກະຂໍລາຍງານເລີຍເນາະ ເພາະວ່າພວກເຮົາໄດ້ກະກຽມຄວາມພ້ອມເພື່ອຈະຮັບເປັນເຈົ້າພາບໃນກິລາແຫ່ງຊາດຄັ້ງທີ 13 2028 ເນາະ. ໂອ້ ກໍຖືວ່າໄດ້ຮັບການຕອບຮັບຈາກກະຊວງສຶກສາທິການ ແລະ ມອບໃຫ້ແຂວງຈຳປາສັກເປັນເຈົ້າພາບໃນຄັ້ງຕໍ່ໄປ. ໂອ້ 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 ຖືວ່າເຮົາແຈ້ງເຈດຈຳນົງໄປແລ້ວເນາະ. ເຈົ້າ. ໂອ້ ເປັນ ອະນຸມັດແລ້ວ ເປັນ 2028 ໂອ້ ເປັນ 2028 ຄັ້ງທີ 13. ໂອ້ ຄັ້ງທີ 13 ຖືວ່າຖ້າວ່າເຮົາຈະໄລ່ຍ້ອນກັບຄັ້ງລ່າສຸດ ຈຳປາສັກມາເປັນກໍແມ່ນ 2008 ເນາະ. 2008 2008 94 2008 ແລ້ວກໍຄັ້ງທີສາມທີ່ແມ່ນ 2028. ໂອ້ ຖືວ່າຖ້າຊິເວົ້າລະໝານ ໝານເລກແປດເນາະ ເຈົ້າ ທາງຈຳປາສັກ. ໂອ້ ປີ 2008 ແລ້ວກໍມາປີ 2028 2028 ເຈົ້າ ທີ່ວ່າ ໂອ້ ຖືວ່າອະນຸມັດແລ້ວເນາະວ່າ ເຈົ້າ ຈຳປາສັກເຮົາເປັນ ແລ້ວກໍຄາດໝາຍໄວ້ບໍ່ວ່າຈະແຂ່ງຈັກປະເພດກິລາ ເບິ່ງເອົາຄາດຄະເນໄວ້ບໍ່? ກະໂຕນີ້ກຳລັງຊິແລກປ່ຽນກັບ ກັບກະຊວງ ແລະ ກະກົມທີ່ກ່ຽວຂ້ອງ. ເຈົ້າ. ແຕ່ວ່າໃນການອັນທີໜຶ່ງນີ້ແມ່ນວ່າ ວຽກທີ່ເຮົາຊິໄດ້ດຳເນີນຂັ້ນຕົ້ນນີ້ ໜຶ່ງແມ່ນກະກຽມ ເພາະວ່າພາຍຫຼັງທີ່ວ່າກິລາແຫ່ງຊາດຄັ້ງທີສອງເປີດຂຶ້ນນີ້ເນາະ. ເຈົ້າ. ແລ້ວກະຜູ້ທີ່ເປັນເຈົ້າພາບຄັ້ງຕໍ່ໄປກໍຕ້ອງແມ່ນຮັບເອົາໃນເວລານັ້ນ ກໍຕຽມການແນວໃດ. ເຈົ້າ ເຈົ້າ. ຕໍ່ກັບວຽກງານການເຄື່ອນໄຫວຕ່າງໆເນາະ. ເຈົ້າ. ມີບັນລຸເປົ້າໝາຍແດ່ ຫຼຸດຄາດໝາຍແດ່ ແຕ່ວ່າທາງແຂວງຈຳປາສັກເຮົາກໍຍັງສູ້ຊົນບຸກບືນ ເພື່ອໃຫ້ວຽກງານກິລາກາຍະກຳພາຍໃນແຂວງ ກໍຄືເພື່ອພັດທະນາຈາກແຂວງສູ່ໄປນັກກິລາທີມຊາດ ແລ້ວກໍທາງຈຳປາສັກເຮົາກໍຖືວ່າໄດ້ມີຂ່າວດີ ກໍຄືຈະໄດ້ເປັນເຈົ້າພາບຈັດການແຂ່ງຂັນກິລາແຫ່ງຊາດຄັ້ງທີ 13 ແລ້ວຕໍ່ກັບການກຽມຄວາມພ້ອມນັກກິລາເຂົ້າຮ່ວມແຂ່ງຂັນກິລາແຫ່ງຊາດຄັ້ງທີ 12 ແລ້ວກໍກຽມໃສ່ໃນການຮອງຮັບເປັນເຈົ້າພາບເນາະ ທ່ານມີຫຍັງບໍ່ຢາກຈະຝາກເຖິງບັນດາບໍລິສັດຫ້າງຮ້ານໃຫ້ມາຮ່ວມກະຕຸກຊຸກຍູ້ວຽກງານກິລາກາຍະກຳພາຍໃນແຂວງເຮົາ? ກໍຖືວ່າອີກເທື່ອໜຶ່ງເນາະ ໃນນາມຕາງໜ້າໃຫ້ທາງຂະແໜງການສຶກສາ ແລະ ກິລາຂອງແຂວງຈຳປາສັກຂອງເຮົານີ້ ກໍເປັນສ່ວນໜຶ່ງນະ ກໍທີ່ເປັນທາງຜູ້ປະສານງານກອງເລຂາໃຫ້ແກ່ຄະນະພັກຂັ້ນເທິງກ່ຽວກັບວຽກງານກິລາຂອງແຂວງ. ເພາະສະນັ້ນແຫຼະ ເພື່ອກະກຽມເຂົ້າສູ່ມະຫະກຳກິລາຕ່າງໆ ໂດຍສະເພາະກໍເລີ່ມຈາກກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນນີ້ເນາະ. ເຈົ້າ. ແລ້ວກໍແມ່ນເຊີນຊວນ ແລະ ບັນດາທ່ານທຸກພາກສ່ວນນັ້ນແຫຼະ ເພາະວ່າທາງພາກລັດ ແລະ ເອກະຊົນ ຫ້າງຮ້ານ ນິຕິບຸກຄົນເນາະ ບໍລິສັດ ແລ້ວກໍລວມທັງພໍ່ແມ່ປະຊາຊົນຊາວແຂວງຈຳປາສັກ ເຮັດແນວໃດເພື່ອໃຫ້ມີຄວາມພ້ອມ ແລ້ວກໍໃນການຕອບສະໜອງ ນັບທັງບຸກຄະລາກອນກິລາ ຫຼືວ່າດ້ານວັດຖຸງົບປະມານຕ່າງໆ ທີ່ສາມາດຕອບສະໜອງຊຸກຍູ້ໃຫ້ແກ່ວຽກງານກິລາຂອງພວກເຮົາ ໃຫ້ໄດ້ເຂົ້າຮ່ວມເຕັມເມັດເຕັມໜ່ວຍເນາະ. ທ່ານຜູ້ຊົມ, ນັ້ນກໍແມ່ນລາຍລະອຽດຕ່າງໆ ທີ່ທາງທ່ານ ວຽງນະຄອນ ບົວລະພັນ ຮອງພະແນກສຶກສາທິການ ແລະ ກິລາແຂວງຈຳປາສັກ ໄດ້ລາຍງານໃຫ້ຮູ້ເຖິງວຽກງານການເຄື່ອນໄຫວໃນຊຸມປີທີ່ຜ່ານມາ. ຫຼາຍວຽກງານການເຄື່ອນໄຫວກໍຖືວ່າບັນລຸຕາມຄາດໝາຍ ແລະ ກໍບາງວຽກງານກໍຕ້ອງໄດ້ສືບຕໍ່ບຸກບືນຕໍ່ໄປ ເພື່ອວ່າສ້າງໃຫ້ບຸກຄະລາກອນທາງດ້ານກິລາກາຍະກຳທາງແຂວງຈຳປາສັກເຮົາໃຫ້ພົ້ນເດັ່ນຂຶ້ນມາ ແລະ ສິ່ງທີ່ສຳຄັນ ການກຽມໃສ່ກິລາແຫ່ງຊາດເທື່ອນີ້ແມ່ນ 24 ປະເພດກິລາ. ເຈົ້າ. ແລະກໍອັນທີ່ໜ້າພໍໃຈ ແລະກໍຊື່ນຊົມກັບແຂວງຈຳປາສັກ ກໍຄືຈະເປັນເຈົ້າພາບຄັ້ງຕໍ່ໄປ. ເຈົ້າ. ນັ້ນກໍເປັນລາຍລະອຽດຕ່າງໆ ທີ່ທາງທີມງານລາຍການຊົ່ວໂມງກິລາເນາະ ໄດ້ມາສົນທະນາກັບທາງທ່ານ ວຽງນະຄອນເນາະ ໃຫ້ຮູ້ເຖິງວຽກງານການເຄື່ອນໄຫວຕ່າງໆ ແລະ ຕອນທ້າຍຂອງລາຍການຊົ່ວໂມງກິລານີ້ ກໍຕ້ອງຂໍຂອບໃຈທາງທ່ານ ວຽງນະຄອນ ບົວລະພັນເນາະ ຮອງພະແນກສຶກສາທິການ ແລະ ກິລາ ຜູ້ຊີ້ນຳວຽກງານກິລາກາຍະກຳພາຍໃນແຂວງ ໃຫ້ຈົ່ງຊີ້ນຳນຳພາໃຫ້ວຽກງານກິລາແຂວງຈຳປາສັກຈົ່ງພົ້ນເດັ່ນຂຶ້ນມາ. ເຈົ້າ ຂໍຂອບໃຈ. ຂໍຂອບໃຈ. ແລະ ມາຮອດນີ້ເຮົາຈະພັກກ່ອນຈັກບຶດໜຶ່ງທ່ານຜູ້ຊົມ, ໄລຍະຕໍ່ໄປໄປຕິດຕາມຊົມໄລຍະຂອບສະໜາມ. ທຸກການເຄື່ອນໄຫວ, ທຸກເກມການແຂ່ງຂັນ, ລາຍງານຕິດຂອບສະໜາມ, ສົນທະນາເຈາະປະເດັນກິລາ, ທ່ານສາມາດຕິດຕາມຊົມໄດ້ໃນລາຍການຊົ່ວໂມງກິລາ ອອກອາກາດທຸກວັນພະຫັດ ພາກເຊົ້າເວລາ 8 ໂມງ 5 ນາທີ, ພາກທ່ຽງເວລາ 12 ໂມງ 40 ນາທີ ແລະ ພາກຄ່ຳເວລາ 20 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼືທ່ານສາມາດຕິດຕາມຊົມຍ້ອນຫຼັງໄດ້ທີ່ເຟສບຸກເພຈ LNTV 3 HD ແລະ ຊ່ອງທາງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼືຮັບຊົມອີກໜຶ່ງຊ່ອງທາງຄື ເຟສບຸກເພຈ ຊົ່ວໂມງກິລາ ສະປອດທາມ 3 HD. ທ່ານຜູ້ຊົມ, ໄລຍະຂອບສະໜາມມື້ນີ້ ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມຮັບຊົມການຝຶກແອບ, ການຝຶກຊ້ອມຂອງທີມຈຳປາສັກ ອາເວເນຍ ຢູ່ທີ່ສະໜາມກິລາແຂວງຈຳປາສັກ. ປັດຈຸບັນທັງຄູຝຶກ ແລະ ນັກກິລາ ແມ່ນຂຸ້ນຂ້ຽວໃສ່ກັບການຝຶກແອບ, ການຝຶກຊ້ອມ ເພື່ອວ່າກຽມຄວາມພ້ອມໃສ່ການແຂ່ງຂັນກັບເປັບຊີລາວລີກ 1 ລະດູການ 2025-2026. ທັງຄູຝຶກປີນີ້ ຈຳປາສັກ ອາເວເນຍ ກໍໄດ້ມາມີສ່ວນຮ່ວມທັງກັບທີມບານເຕະຂອງແຂວງຈຳປາສັກ. ທີມຈຳປາສັກປີນີ້ກໍວ່າເສີມນັກເຕະຕ່າງຊາດກັບຫຼາຍໆຄົນ ຄືທີ່ເຮົາເຫັນມີນັກເຕະຈາກຊາວເກົາຫຼີ ທີ່ວ່າມາຮ່ວມໃນການເສີມທັບເປັນທີມໃຫ້ກິລາແຂວງຈຳປາສັກເຂົ້າໃນການແຂ່ງຂັນ. ສ່ວນວ່າຄວາມພ້ອມຂອງຄູຝຶກ ແລະ ນັກກິລາຈະມີຄືແນວໃດ ຢາກໃຫ້ທ່ານຜູ້ຊົມນັ້ນໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. 라오스 들어오기 전에 라오스 또 축구도 검색하고 동남아에서의 어느 정도의 위치가 어느 정도인지 항상 생각은 하고 있었고, 또 막상 라오스 와서 지금 우리 라오스 리그를 하면서 선수들과 지금 첫 경기를 했고 앞으로도 계속 하게 되겠는데, 라오스 축구가 더 발전하는 방향으로 변화가 생겼으면 좋겠습니다. 처음 들어왔을 때 우리 라오스 선수들이 상당히 좀 수줍음도 많고 약간 소극적이었는데, 시간이 흐르면서 한국 선수들과 같이 믹스가 되고 하면서 점차적으로 원팀이 되어가는 그런 느낌을 지금 받아가고, 선수들이 되게 지금 활발해지고 뭔가가 좀 이루어질 것 같다는 그런 느낌을 받습니다. 우리 팀은 앞으로 더 강해져야 되고, 우리 목표가 우승이기 때문에 선수 영입은 반드시 저희가 할 거고요. 그 영입을 통해서 라오스 선수와 또 융화를 이뤄서 반드시 우승에 도전할 수 있도록 하겠습니다. 그건 장담할 수가 없습니다. 그 첫 경기가 이제 끝났기 때문에, 그리고 가면서 지금 계속 강팀들과 작년에 우승팀, 그다음에 뭐 3위 팀과 계속 경기를 하기 때문에, 그리고 저희 팀은 또 현재 지금 만들어가는 과정이기 때문에 아마 시간이 더 흐르면서 더 팀이 강해지면서 순위도 더 위쪽 상위권으로, 작년까지 참파삭 유나이티드라는 팀을 하면서 성적도 안 좋았기 때문에 팬들이 많이 실망을 했을 텐데, 올해는 참파삭 아브닐 FC로 새롭게 거듭나가면서 저희 팀이 많은 변화가 생겼고, 팀이 작년만큼 약하지 않고 상위권으로 도약할 수 있는 그런 변화가 생길 테니까, 우리 참파삭 축구 팬들, 우리 그리고 라오스의 모든 축구 팬들, 참파삭 아브닐에 대해 많은 기대와 응원 부탁드리겠습니다. 시간이 지나면서 점차적으로 아마 더 좋아질 거고, 그다음에 첫 번째 경기 때는 포메이션이 3-4-3 형태였다면은 이번에는 또 다른 형태의 포메이션으로 에즈라랑 경기를 지금 대비할 생각입니다. ຄວາມພ້ອມຂອງທີມໃນນັດນີ້ກໍແມ່ນພ້ອມເກືອບຈະວ່າ 100% ເນາະ, ເພາະວ່າໃນນັດທີ່ຜ່ານມາກໍໄດ້ເຫັນຂໍ້ຜິດພາດຫຼາຍໆອັນ ແລະ ທາງໂຄ້ດເພິ່ນກໍໄດ້ປັບປ່ຽນເຕັກນິກ ແລະ ເຕັກນິກສຳລັບເກມນັດນີ້ເນາະ. ສຳລັບເກມທີ່ຜ່ານມາຖືວ່າທີ່ຕ້ອງໄດ້ປັບກັບນັກເຕະເກົາຫຼີກໍຄືການສື່ສານ ເພາະວ່າຍັງບໍ່ທັນໄດ້ດີເທົ່າທີ່ຄວນ. ແຕ່ລະມື້ກໍແມ່ນຊ້ອມຕາມເຕັກນິກຂອງໂຄ້ດວາງອອກ ບໍ່ວ່າຈະເປັນແລ່ນສັ້ນ ແລ່ນຍາວ ຈັອກກິ້ງປົກກະຕິ. ສຳລັບແຜນການຝຶກຊ້ອມນີ້ແມ່ນແຕກຕ່າງກັນຫຼາຍສຳລັບກັບຈຳປາສັກທີ່ຜ່ານມາເນາະ ເພາະວ່າເພິ່ນມີຄວາມເປັນມືອາຊີບເລື່ອງລະບຽບ ແຕ່ວ່າລະບຽບເວລາຕົງເວລາ. ຝາກເຖິງກອງເຊຍຊາວຈຳປາສັກເນາະ ເຂົ້າມາຊົມມາເຊຍພວກຂ້າພະເຈົ້າຫຼາຍໆເນາະ ເພາະວ່າທີມເຮົາກໍຄວາມຫວັງ ຕັ້ງຫວັງຢາກວ່າຂ້ອນຂ້າງສູງ ຢາກໃຫ້ແຟນບານເຂົ້າມາຊົມມາເຊຍກັນຫຼາຍໆ. 일단 여기 왔을 때는 일단 동남아라는 라오스의 일단 날씨 때문에 일단 걱정은 많이 했는데 생각보다 비도 오진 않지만 그래도 날씨도 좋고, 축구적으로 있어서 진짜 정말 축구만 할 수 있도록 열심히 주변에서 더 할 수 있도록 도와주시는 것 같아서 잘 지내고 있는 것 같습니다. 일단은 참파삭 아브닐 FC 주장으로서의 큰 책임은 가지고 있고, 일단은 라오스에 있는 친구들과 저희가 또 한국인으로서 용병 생활로 여기에 온 것이기 때문에 좀 더 조화롭게 서로 더 어울릴 수 있도록 더 앞장서서 더 팀에 더 도움이 되는 선수가 되고 또 팀원으로서도 다 같이 원팀이 될 수 있도록 더 높이 좋은 성적을 좋은 성적을 내기 위한 일단 큰 목표가 큰 것 같습니다. 일단 첫 리그 시작이 제일 힘들다고 제가 선수 생활하면서 제일 힘들었던 건 사실이지만, 일단은 저희가 준비한 거는 하던 대로 했지만 결과가 일단은 저희가 만족스럽지 못했던 거는 사실이고, 두 번째 경기에서 일단 작년 1위 팀 에즈라 FC와에서는 정말 많은 준비를 하고 정말 주변 스태프분들과 감독님, 코치님들께서도 정말 도움을 많이 주고 있기 때문에 저희에서는 정말 그 목표를 가지고 꼭 승리를 가져가는 게 목표입니다. 일단 팬분들께 일단 정말 저희가 정말 많은 준비를 하고 있으니까 경기장에 와서 제가 좋은 결과를 보여드릴 수 있도록 많은 응원과 관심 부탁드리겠습니다. 라오 친구들과는 친해진 건 일단 영어적으로 있어서는 좀 커뮤니케이션이 힘들 가능성도 있지만, 그래서 피치 안에서는 좀 더 제가 먼저 다가가고 선수들도 더 다가오고, 그 운동장 안에서만큼은 서로 다른 인종이 아닌 서로 같은 피치 안의 운동선수로서 더 가까워질 수 있는 사건들도 많고 그랬던 게 컸던 것 같습니다. ສຳລັບການກຽມຄວາມພ້ອມຂອງທີມຈຳປາສັກອາເວນີໃນປີນີ້ເນາະ ທີ່ວ່າຈະແຂ່ງຂັນໃນລາວລີກໃນປີນີ້ ກະຄັນເວົ້າໄປແລ້ວກະມີເວລາຄ່ອນຂ້າງທີ່ຈະສັ້ນເນາະ ກຽມຄວາມພ້ອມຂອງນັກກິລາ ແລ້ວກະທາງ ຊິວ່າຈັ່ງໃດ ຄວາມພ້ອມຂອງທີມແທ້ໆ ກະຍັງຕ້ອງໄດ້ປັບອີກຫຼາຍຕື່ມເນາະ ເພາະວ່າໜຶ່ງມາຜູ້ຫຼິ້ນຕ່າງຊາດ ແລ້ວກະທັງຜູ້ຫຼິ້ນໃນລາວເຮົາເອງ ກະຍັງຕ້ອງໄດ້ປັບເຂົ້າຫາກັນອີກພໍສົມຄວນ. ສ່ວນວ່າທີມງານຫຍັງຕ່າງໆເນາະ ຂອງອາເວນີທີ່ເພິ່ນໄດ້ມາຊັບພອດໃຫ້ທີມຈຳປາສັກເຮົາຫັ້ນ ກະຄ່ອນຂ້າງເປັນມືອາຊີບຂຶ້ນ ເຊິ່ງວ່າໄດ້ນຳໃຊ້ອຸປະກອນເອເລັກໂຕຣນິກມາ ກ່ຽວກັບການເທສຄວາມຟິດຂອງນັກກິລາເອງເນາະ ເປັນເສື້ອເວສ ຫຼືວ່າ GPS ຫຍັງຕ່າງໆເນາະ ໂຕນີ້ກະເຫັນວ່າໄດ້ວ່າຄ່ອນຂ້າງຍົກລະດັບຂຶ້ນອີກລະດັບໜຶ່ງເນາະ ໃນວົງການບານເຕະບ້ານເຮົາ ເພາະວ່າເລື່ອງການທີ່ວ່າຈະໃຊ້ໂຕ GPS ນີ້ມັນຄ່ອນຂ້າງຈະລະອຽດ ແລະກະຮູ້ໄດ້ວ່າຜູ້ໃດຟິດຫຼືບໍ່ຟິດແທ້ເນາະ. ພາຍຫຼັງທີ່ຈຳປາສັກ FC ປ່ຽນມາເປັນຈຳປາສັກອາເວນີເນາະ ໂດຍທີ່ວ່າທາງກຸ່ມອາເວນີ FC ເນາະ ເປັນເຂົ້າມາເທກໂອເວີຫັ້ນ ກະມີຄວາມແຕກຕ່າງຄ່ອນຂ້າງຈະຊັດເຈນເນາະ ຄ່ອນຂ້າງຈະເປັນມືອາຊີບຢ່າງຊັດເຈນ ແລະກະເມື່ອກ່ອນເຮົາອາດຈະຮູ້ວ່າບານເຕະມັນກະແຄ່ເຕະບານ ແຕ່ວ່າຕອນນີ້ມັນແຈກອອກໄປອີກ ມັນໃຫຍ່ ເປັນພາບໃຫຍ່ກວ່າເກົ່າເນາະ ເປັນຄ້າຍໆຄືແບບ ມັນຫຼາຍກວ່າເຕະບານເນາະ ມັນຄື ຊິວ່າຈັ່ງໃດ ມັນມີຫຼາຍໆຢ່າງເປັນອົງປະກອບທີ່ເຮັດໃຫ້ບານເຕະເຮົາມ່ວນຂຶ້ນ ແລະເປັນເກມທີ່ສະໜຸກສະໜານຂຶ້ນ ແລະທີ່ຍົກລະດັບຄວາມແຕກຕ່າງລະຫວ່າງທີມທີ່ເກັ່ງ ທີມທີ່ແຂງເນາະ ກັບທີມທີ່ບໍ່ແຂງ ມັນຊິອາດຈະສູສີກັນ ແລະກໍຕ້ອງໄດ້ລໍເບິ່ງໃນທຸກໆເກມ ທຸກໆແມັດທີ່ຊິລົງແຂ່ງໃນລາວລີກນີ້ເນາະ. ສຳລັບປີນີ້ເນາະ ອາເວນີເຂົ້າມານີ້ກະເຫັນໄດ້ວ່າເລື່ອງກ່ຽວກັບສະໂມສອນເນາະ ເປັນວ່າແມ່ນທາງອາເວນີເປັນຄົນທີ່ວ່າບໍລິຫານງານເອງເນາະ ບໍລິຫານເອງ. ສ່ວນແນ່ນອນກໍຕ້ອງຕິດຕາມ ດ້ວຍການຕິດຕາມຂອງສະຫະພັນບານເຕະແຂວງຈຳປາສັກເນາະ ທີ່ວ່າເປັນຜູ້ດູແລເນາະ ຊັບພອດ ບໍ່ວ່າຊິເປັນທາງດ້ານສະໜາມ, ຫ້ອງພັກ ຫຼື ສະປອນເຊີຕ່າງໆເນາະ ທີ່ທາງສະຫະພັນແຂວງເພິ່ນໄດ້ສັນຫາ ແລະກະຊອກຫາມາໃຫ້. ອັນນີ້ກໍຕ້ອງຂໍຂອບໃຈຫຼາຍໆ ທາງສະຫະພັນບານເຕະແຂວງຈຳປາສັກເຮົາເນາະ. ສ່ວນວ່າທາງທີມງານບໍລິຫານຂອງທີມ ສ່ວນໃຫຍ່ກໍຈະເປັນຊາວເກົາຫຼີເນາະ ເປັນຄົນເກົາຫຼີຊະສ່ວນໃຫຍ່. ກະຄ່ອນຂ້າງຈະມີບັນຫາໜ້ອຍໜຶ່ງເລື່ອງການປະສານງານ ໂດຍທີ່ວ່າການສື່ສານ ຫຼັກໆກໍແມ່ນການສື່ສານ ເພາະວ່ານັກກິລາເຮົາກະບາງຄົນກະເວົ້າອັງກິດ ເວົ້າລາວບໍ່ໄດ້ ເກົາຫຼີບໍ່ໄດ້ຊີ້ ເກົາຫຼີກະບາງເທື່ອກະເວົ້າອັງກິດບໍ່ໄດ້ກະມີຊີ້ ມັນກະເປັນການຍາກຢູ່ ໂຕວ່າທີ່ຊິໃຫ້ມັນເຂົ້າກັນ. ແຕ່ວ່າຈັ່ງໃດກໍຕາມເນາະ ພວກເຮົາກໍຈະພະຍາຍາມເຮັດໃຫ້ມັນດີທີ່ສຸດໃນທຸກໆເກມການແຂ່ງຂັນເຈົ້າ. ປີນີ້ເຮົາມີຄວາມຄາດຫວັງຄ່ອນຂ້າງຈະສູງເນາະ ຄ່ອນຂ້າງຈະສູງ ແຕ່ຢ່າງໃດກໍຕາມ ເພື່ອບໍ່ເປັນການກົດດັນນັກກິລາຈົນເກີນໄປ ເຮົາກໍຈະຄ່ອຍໂຟກັສໄປແຕ່ລະນັດເນາະ. ກໍແນ່ນອນແຫຼະ ກໍຢາກໃຫ້ຢູ່ໃນອັນດັບ 1 ຫາ 4 ນີ້ເນາະ ບໍ່ຫຼຸດປະມານນີ້ເຈົ້າ. ຂໍຝາກເຖິງກອງເຊຍເນາະ ຂອງຈຳປາສັກອາເວນີ FC ເຮົາເນາະ ຊື່ອາດຈະໃໝ່ ຟັງເບິ່ງຄືໃໝ່ເນາະ ແຕ່ວ່າຫຼັກໆແລ້ວ ນັກກິລາເຮົາສ່ວນໃຫຍ່ກໍຈະແມ່ນ ລູກຫຼານຊາວຈຳປາສັກເຮົາເອງເນາະ ກໍຢາກໃຫ້ຊ່ວຍເຊຍ ຊ່ວຍອຸປະຖຳທຸກຢ່າງທຸກດ້ານທີ່ສາມາດຊ່ວຍໄດ້ເນາະ. ເຮົາກໍບໍ່ໄດ້ວ່າອັນນັ້ນ ແຄ່ມາເປັນໜຶ່ງໃນແຮງເຊຍ ກໍມັນເປັນໜຶ່ງກຳລັງໃຈຂອງນັກກິລາໝົດທຸກຄົນແຫຼະເນາະ. ນັດໃດທີ່ວ່າເຮົາມີເກມຢູ່ໃນບ້ານ ກໍຢາກໃຫ້ເຂົ້າມາຊົມມາເຊຍກັນຫຼາຍໆເນາະ ພວກເຮົາຊິພະຍາຍາມເຮັດໃຫ້ມັນດີທີ່ສຸດໃນທຸກໆນັດເຈົ້າ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນໄລຍະຂອບສະໜາມໃນການນຳສະເໜີເຖິງການກຽມຄວາມພ້ອມທີມຈຳປາສັກອາເວເນຍ ກັບການເຂົ້າຮ່ວມແຂ່ງຂັນເປັບຊີລາວລີກ 1 ລະດູການ 2025-2026. ທັງຜູ້ຈັດການທີມ ລວມໄປເຖິງຄູຝຶກ ແລະ ນັກກິລາ ຕ່າງກໍມີເປົ້າໝາຍອັນດຽວກັນ ເພື່ອວ່າສ້າງທີມຈຳປາສັກ ກໍຄືຈຳປາສັກອາເວເນຍ ໃຫ້ມີຄວາມແຂງແກ່ງ ແລະ ກໍເຂົ້າຮ່ວມການແຂ່ງຂັນໃນເປັບຊີລາວລີກ 1 ກໍຄືຜູ້ຈັດການທີມເພິ່ນໄດ້ຕັ້ງເປົ້າໄວ້ວ່າຈະເຮັດໃຫ້ດີທີ່ສຸດ ຕິດໜຶ່ງໃນສີ່ ໃນອັນດັບຂອງຕາຕະລາງຄະແນນຂອງການແຂ່ງຂັນເປັບຊີລາວລີກ 1 ຊີຊັນ 2025-2026 ນີ້ ແລະ ທັງໝົດນັ້ນກໍແມ່ນໄລຍະຂອບສະໜາມທີ່ຂ້າພະເຈົ້າມານຳສະເໜີ ຕິດຂອບສະໜາມການຝຶກແອບການຝຶກຊ້ອມຂອງທັບນັກກິລາບານເຕະຈຳປາສັກອາເວເນຍ. ແລະ ຖ້າວ່າພາກສ່ວນໃດ ໜ່ວຍງານໃດ ຢາກໃຫ້ຂ້າພະເຈົ້າໄປນຳສະເໜີຕິດຂອບສະໜາມແບບນີ້ ໃນການຝຶກແອບການຝຶກຊ້ອມ ຫຼືວ່າການແຂ່ງຂັນກິລາຢູ່ໃສ ຕິດຕໍ່ມາຫາທີມງານລາຍການຊົ່ວໂມງກິລາໄດ້ໃນໄລຍະຂອບສະໜາມ. ມາຮອດນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການຊົ່ວໂມງກິລາ ຕ້ອງລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. Dolphins flying, Champasak, let's go!